ປກສ ແຂວງບໍ່ແກ້ວ ມອບຕົວຜູ້ຖືກຫາສັນຊາດໄທ ຄະດີລັກລອບເຂົ້າເມືອງຜິດກົດໝາຍ ໃຫ້ທາງການໄທໄປດຳເນີນຄະດີ. ປກສ ແຂວງບໍ່ແກ້ວລາຍງານວ່າ ວັນທີ 20 ສິງຫາ 2026 ເຈົ້າໜ້າທີ່ຕຳຫຼວດກວດຄົນເຂົ້າອອກເມືອງ ຂົວມິດຕະພາບ 4 ປກສ ແຂວງບໍ່ແກ້ວ ແລະ ເຈົ້າໜ້າທີ່ຕຳຫຼວດຈັງຫວັດຊຽງລາຍ ປະເທດໄທ ໄດ້ມີພິທີມອບຮັບຜູ້ຖືກຫາສັນຊາດໄທ ທີ່ໄດ້ເຄື່ອນໄຫວກະທຳຜິດກົດໝາຍຢູ່ແຂວງບໍ່ແກ້ວ ຈຳນວນເຈັດຄົນ, ຍິງສີ່ຄົນ ໃຫ້ກອງບັນຊາການຕຳຫຼວດສອບສວນກາງ ລາຊະອານາຈັກໄທ ເພື່ອນຳສົ່ງຕົວໄປດຳເນີນຄະດີຕາມຂັ້ນຕອນກົດໝາຍ. ຕາງໜ້າຝ່າຍລາວມີທ່ານພັນໂທ ທອງຄຳ ຟອງສະໝຸດ ຮອງຫົວໜ້າດ່ານຂົວມິດຕະພາບ 4 ພ້ອມດ້ວຍຄະນະ, ຝ່າຍໄທ ພັນໂທ ກິດຕະວັດ ອຳນາດ ຮອງຜູ້ກຳກັບດ່ານກວດຄົນເຂົ້າອອກເມືອງຊຽງແສນ ແລະ ເຈົ້າໜ້າທີ່ກ່ຽວຂ້ອງທັງສອງຝ່າຍເຂົ້າຮ່ວມ. ຜູ້ຖືກຫາຈຳນວນດັ່ງກ່າວແມ່ນຖືກຂໍ້ຫາຄະດີລັກລອບເຂົ້າເມືອງຜິດກົດໝາຍໂດຍບໍ່ມີເອກະສານເດີນທາງ, ລັກປະກອບອາຊີບ, ລັກລີ້ຊ່ອນ. ການມອບຮັບຜູ້ຖືກຫາໃນຄັ້ງນີ້ແມ່ນປະຕິບັດຕາມທິດຊີ້ນຳຂອງຂັ້ນເທິງ, ກໍຄືການຮ່ວມມືລະຫວ່າງເຈົ້າໜ້າທີ່ປ້ອງກັນຄວາມສະຫງົບຂອງ ສປປ ລາວ ແລະ ເຈົ້າໜ້າທີ່ຝ່າຍໄທ ໃນການສະກັດກັ້ນ ແລະ ຕ້ານອາຊະຍາກຳຂ້າມຊາດ, ໂດຍສະເພາະແມ່ນການລັກລອບເຂົ້າເມືອງໂດຍບໍ່ຖືກຕ້ອງທີ່ສ້າງຄວາມບໍ່ສະຫງົບໃຫ້ແກ່ສັງຄົມ.